ໝົດທຸກຄົນເນາະ. ໂອເຄເນາະ ມື້ນີ້ກະເປັນອີກໂອກາດໜຶ່ງເນາະ ທີ່ນຳຢາກຈະມາແບ່ງປັນຄວາມຮູ້ເນາະ ໃຫ້ກັບທຸກໆຄົນທີ່ເຂົ້າມາເບິ່ງຄລິບນີ້ເນາະ ແລະ ຄລິບນີ້ເນາະ ສຳລັບຄົນລາວເນາະ ຄົນລາວເຮົາທີ່ຢາກຈະສ້າງຊ່ອງຢູທູບເປັນຂອງຕົວເອງເນາະ ໃຜທີ່ສ້າງບໍ່ເປັນເນາະ ກະແນະນຳເລີຍເນາະ ສ້າງງ່າຍໆເລີຍເນາະທຸກຄົນເນາະ. ໃຫ້ມາເບິ່ງກັນເນາະທຸກຄົນເນາະ. ຫຼັງຈາກ ກ່ອນອື່ນເນາະ ທຸກຄົນຕ້ອງສ້າງຈີເມວເປັນຂອງຕົວເອງກ່ອນເນາະທຸກຄົນເນາະ. ຖ້າຫາກວ່າໃຜທີ່ຍັງບໍ່ທັນໄດ້ມີຈີເມວເນາະ ໂອເຄເນາະ ໃຫ້ເບິ່ງເນາະ ຄລິບທີ່ຜ່ານມາຂອງນຳເນາະ ນຳຊິແປະລິງໃຫ້ເນາະ ວິທີການສ້າງຈີເມວເນາະທຸກຄົນເນາະ. ສຳລັບຜູ້ໃດທີ່ມີຈີເມວແລ້ວເນາະ ໃຫ້ເຮົາພິມຄຳວ່າຢູທູບເນາະທຸກຄົນເນາະ. ພິມຄຳວ່າຢູທູບເນາະ ພິມຄຳວ່າ youtube.com ເນາະ ພິມເຂົ້າໃນຕົວນີ້ເລີຍເນາະທຸກຄົນເນາະ ແລ້ວກະເຂົ້າໄປທີ່ຄຳວ່າຢູທູບເນາະທຸກຄົນເນາະ. ຢູທູບເດີເນາະ ຢູທູບເນາະ ປັບເນາະ ເນາະ ພິມຄຳວ່າຢູທູບ. ຫຼັງຈາກນັ້ນເນາະ ຖ້າຫາກຜູ້ໃດທີ່ຍັງບໍ່ທັນໄດ້ລັອກອິນບັນຊີເນາະ ຕົວນີ້ມັນຈະໃຫ້ລັອກອິນເນາະ ແຕ່ວ່າໃຫ້ທຸກຄົນທຳການລັອກອິນເນາະ ຫຼືວ່າເບິ່ງບັນຊີຢູ່ນີ້ ຫຼືວ່າເຂົ້າມາທີ່ຈັດການບັນຊີຕົວນີ້ເນາະທຸກຄົນເນາະ. ໃຫ້ລັອກອິນ ແລ້ວໃຫ້ມັນຂຶ້ນບັນຊີແບບນີ້ກ່ອນເນາະທຸກຄົນເນາະ ໃຫ້ມັນຂຶ້ນແບບນີ້ກ່ອນເນາະທຸກຄົນເນາະ. ຫຼັງຈາກຜູ້ໃດທີ່ສ້າງຊ່ອງຢູທູບເປັນທີ່ຮຽບຮ້ອຍແລ້ວເນາະ ຫຼືວ່າລັອກອິນຕົວນີ້ເປັນທີ່ຮຽບຮ້ອຍແລ້ວ ມີຈີເມວແລ້ວເນາະ ໃຫ້ເຂົ້າມາທີ່ຕົວນີ້ເນາະ ສ້າງຊ່ອງຕົວນີ້ເນາະ ສ້າງຊ່ອງຕົວນີ້ເດີ ສ້າງຊ່ອງຕົວນີ້ເນາະ. ຕົວນີ້ເນາະ ຈະເປັນຊື່ເນາະ ຈະເປັນຊື່ເນາະ ທຸກຄົນຢາກຈະໃສ່ຊື່ຫຍັງເນາະ ທຸກຄົນຢາກຈະໃສ່ຊື່ຫຍັງ ແລ້ວກະຮູບພາບເດ ຢາກຈະໃສ່ຮູບພາບຕົວນີ້ເນາະ ຂອງຊ່ອງນີ້ຢາກຈະໃສ່ແບບໃດເນາະ. ຕົວນີ້ເປັນອີເມວຂອງນຳທີ່ມັນດຶງມາເລີຍເນາະທຸກຄົນເນາະ. ຕົວຢ່າງເນາະ ນຳຢາກຈະສ້າງຊື່ ຕົວຢ່າງວ່າ ໃຜຢາກເປັນສາຍເກມເນາະ ເກມມິງ ເກມມິງເນາະ ເກມມິງເນາະ. ອັນນີ້ຈະເປັນຕົວນີ້ເນາະ ວິທີຕົວນີ້ ເກມມິງເນາະ ເນາະ ຕົວຢ່າງເນາະ ຫຼືວ່າສາຍໃດກໍໄດ້ເນາະ ຕົວຢ່າງວ່າສາຍກ່ຽວກັບຫາຫຼຽນຫາຫຍັງຟຣີບໍ ຕົວຢ່າງວ່າ ຄຣິບໂຕຟຣີເນາະ ຄຣິບໂຕ ຕົວຢ່າງ ຄຣິບໂຕເນາະ ຄຣິບໂຕຟຣີເນາະ ອັນນີ້ກໍໄດ້ເນາະ ກ່ຽວກັບເນື້ອຫາຂອງຄຣິບໂຕອີ່ຫຍັງຕ່າງໆເນາະ. ຕົວຢ່າງວ່າຊື່ຊ່ອງຕົວນີ້ເປັນຄຣິບໂຕຟຣີເນາະ ຕົວຢ່າງ ຄຣິບໂຕຟຣີເນາະ. ໂອເຄ ຫຼັງຈາກນັ້ນໃຫ້ກົດມາທີ່ວ່າສ້າງຊ່ອງຕົວນີ້ເນາະທຸກຄົນເນາະ. ສ້າງຊ່ອງປັບເນາະ ດຽວມາເບິ່ງກັນເນາະທຸກຄົນເນາະ. ເນາະ ຫຼັງຈາກນັ້ນຈະໄດ້ຊ່ອງຂອງຢູທູບຂອງທຸກຄົນຈະເປັນແບບນີ້ມາເນາະທຸກຄົນເນາະ. ຄຣິບໂຕຟຣີເນາະ ອັນນີ້ຈະເປັນຢູທູບຂອງທຸກຄົນຈະເປັນແບບນີ້ປັບເນາະ. ຫຼັງຈາກນັ້ນເດເນາະ ຫຼັງຈາກນັ້ນໃຫ້ມາທີ່ປັບແຕ່ງຊ່ອງເນາະທຸກຄົນເນາະ ໃຫ້ເຂົ້າມາປັບແຕ່ງຊ່ອງເນາະ. ຕົວນີ້ນຳຈະສອນຕັ້ງຄ່າຈົນສາມາດສ້າງລາຍຮັບໄດ້ເລີຍເດີທຸກຄົນເດີເນາະ. ເຮົາມາເບິ່ງກັນເນາະ ແບບນີ້ເນາະ ມັນຈະຂຽນຍິນດີຕ້ອນຮັບສູ່ຢູທູບສະຕູດິໂອເນາະ ຕົວນີ້ເນາະ ແລ້ວກໍປິດໄປເນາະ. ໂອເຄ ຕົວນີ້ເນາະ ໃຫ້ເຮົາມາທີ່ຕົວນີ້ເນາະ ການສ້າງ ມັນຈະມີເລເອົາເນາະ ການສ້າງແບຣນເນາະ. ອັນນີ້ທຸກຄົນສາມາດປ່ຽນໂປຣໄຟ ປ່ຽນແບັກກຣາວພື້ນຫຼັງຫຍັງໄດ້ເນາະ ແລ້ວກໍຂໍ້ມູນພື້ນຖານຕົວນີ້ເນາະ ຂໍ້ມູນພື້ນຖານຕົວນີ້ເນາະ. ອັນນີ້ເຮົາຈະໃສ່ວ່າຕົວນີ້ນະ ແຕ່ອາດຈະວ່າຫາຫຼຽນເນາະ ຫາຫຼຽນ ອາດັບຟຣີເນາະ ຫາຫຼຽນ ແອດັບ ຕົວຢ່າງແບບນີ້ເນາະ ແອດັບ ຫາຫຼຽນຟຣີ ນີ້ກໍສະຟຣີເນາະ. ຕົວນີ້ເປັນຄຳອະທິບາຍເນາະ ເຮົາຕ້ອງເຊັກ ຖືກຕ້ອງແລ້ວບໍ່ ແລ້ວຕົວນີ້ເນາະ ແລ້ວກະກົດຕົວນີ້ ມາເບິ່ງຖືກຕ້ອງບໍ່ລະບໍ່ຕົວນີ້ເນາະ. ຫຼັງຈາກນີ້ເຮົາກໍກົດເຜີຍແຜ່ໄປເນາະ ຕັ້ງຄ່າເລັກນ້ອຍເນາະ. ຫຼັງຈາກນັ້ນເດ ຫຼັງຈາກນັ້ນເນາະ ເຮົາມາທີ່ຕົວນີ້ເນາະ ແດັຊບອດກ່ອນເນາະທຸກຄົນເນາະ. ຕົວນີ້ມັນຍັງບໍ່ທັນໄດ້ມີວິດີໂອເນາະ ເນື້ອຫາຍັງບໍ່ທັນໄດ້ມີເນາະ. ຫຼັງຈາກນັ້ນເຮົາກົດກັບບາດໜຶ່ງເນາະ ກົດກັບບາດໜຶ່ງເນາະ ດູຊ່ອງກ່ອນເນາະ. ມາທີ່ດູຊ່ອງເນາະ. ແລ້ວວັນນີ້ເຮົາມາກ່ຽວກັບໃນສ່ວນຂອງຕັ້ງຈັດການວິດີໂອເນາະ. ເຮົາມາຈັດການວິດີໂອກ່ອນເນາະ. ແລ້ວຊ່ອງເຮົາເດ ເຮົາຕັ້ງຄ່າເນາະ ເຂົ້າມາຕັ້ງຄ່າປັບເນາະ. ເປັນທົ່ວໄປນີ້ໃສ່ເປັນ US ດອນລາເນາະ ຊ່ອງຕົວນີ້ເນາະ ຕົວນີ້ເນາະ ເລືອກປະເທດຕົວນີ້ເນາະ ເລືອກເປັນຂໍ້ມູນພື້ນຖານຕົວນີ້ ເລືອກເປັນໄທເດີເນາະ ຫຼືວ່າເລືອກເປັນລາວກໍໄດ້ເນາະ ແຕ່ວ່ານຳແນະນຳໃຫ້ເລືອກເປັນໄທຊະເນາະ. ມາຕົວນີ້ຕັ້ງຄ່າຂັ້ນສູງເນາະ. ຕົວນີ້ເຮົາຢູ່ລາວກໍເລືອກລາວ ເລືອກລາວເລີຍກໍແລ້ວກັນເນາະທຸກຄົນເນາະ. ມັນຈະໄດ້ງ່າຍເນາະ ເພາະວ່າເປັນຄົນລາວເນາະ. ດຽວມາເບິ່ງການເລືອກລາວປັບ ຕົວນີ້ຕັ້ງຄ່າຂັ້ນສູງເນາະ ຕົວນີ້ເນາະ ເຮົາເລືອກເບິ່ງເດີເນາະ. ຕ້ອງການໃຫ້ກວດສອບວິດີໂອທຸກໆຄັ້ງເນາະ ຕົວນີ້ໂຄສະນານີ້ບໍ່ຕ້ອງປິດເນາະທຸກຄົນ ເປີດປະໄວ້ເນາະ. ແລ້ວກະລິຂະສິດຟີເຈີເນາະ ຕົວນີ້ເນາະ ຕົວນີ້ກໍຄືມາດຕະຖານເນາະ ເປີດແລ້ວ ຕົວນີ້ເຮົາກໍຕ້ອງໄດ້ເປີດເນາະ. ຟີເຈີຄວາມຍາວຕົວນີ້ເປີດເນາະ. ເລື່ອນມາ ຢືນຢັນໝາຍເລກທາງໂທລະສັບເນາະ ແລ້ວກໍຢືນຢັນໄປເນາະ. ຕົວນີ້ກໍໃສ່ເບີເຮົາເນາະ ໃສ່ເບີເຮົາ. ເຮົາກໍໃສ່ເບີເຮົາເນາະ ຮັບລະຫັດ ແລ້ວມັນຈະສົ່ງລະຫັດເຂົ້າທາງຂໍ້ຄວາມຂອງທຸກຄົນເນາະ. ມັນຈະສົ່ງເຂົ້າທາງຂໍ້ຄວາມເນາະ ດຽວເດີ ປັບ 491531 31 ໂອເຄລະ ເຮົາກໍກົດສົ່ງໄປເນາະ. ຕົວນີ້ກໍຖືວ່າຢືນຢັນເປັນທີ່ຮຽບຮ້ອຍເນາະທຸກຄົນເນາະ. ຫຼັງຈາກເຮົາຣີເຟຣຊບ່ອນນີ້ບາດໜຶ່ງເນາະ ຣີໂຫຼດບາດໜຶ່ງ ປັບ ເນາະ ເພື່ອຈະໃຫ້ເຮົາມີສະຖານະຟີເຈີ ຫຼືວ່າຕົວນີ້ເນາະ ໃນການທີ່ ໂອເຄ ເຮົາຈະສາມາດລົງຄລິບທີ່ມີຄວາມຍາວໄດ້ເນາະ. ຕັ້ງຄ່າຂັ້ນສູງຕົວນີ້ ຟີເຈີເນາະ ມັນຈະບອກເປີດແລ້ວເນາະ. ຕອນນີ້ເນາະ ອັບໂຫຼດວິດີໂອສະຕຣີມແບບສົດຕົວນີ້ເນາະ ເຮົາຄລິກໃສ່ເບິ່ງເນາະ ເຂົ້າເຖິງຟີເຈີຕົວນີ້ຍັງບໍ່ຈຳເປັນເທື່ອກໍໄດ້ນະ ສຳລັບຕົວນີ້ນະທຸກຄົນເນາະ. ແລ້ວມາເລີ່ມຕັ້ງຄ່າການອັບໂຫຼດຕົວນີ້ ຕັ້ງຄ່າຂັ້ນສູງບາດນີ້. ອັນນີ້ກະ ລະຈັ່ງ ຕົວນີ້ລະຈັ່ງເລືອກເນາະ ລະຈັ່ງເລືອກເນາະ ລະຈັ່ງເລືອກເນາະ. ຕົວນີ້ຊຸມຊົນເດ້ ເຂົ້າມາເບິ່ງລາຍລະອຽດຕ່າງໆເນາະ ທຸກຄົນສາມາດເຂົ້າມາເບິ່ງໄດ້ເດີ ສິດເນາະ ຂໍ້ຕົກລົງຕ່າງໆເນາະ ນີ້ ເຈົ້າຂອງອີ່ຫຍັງ ພາລະບົດບາດຫຍັງຕ່າງໆເນາະ ທຸກຄົນສາມາດເຂົ້າມາເລືອກເຊັກເບິ່ງໃນຕົວນີ້ໄດ້ທຸກຄົນເນາະ. ພຽງແຄ່ນີ້ກະຊ່ອງຢູທູບເນາະ ສຳລັບການສ້າງລາຍຮັບເນາະ ກະຖືວ່າສັກເສສເປັນທີ່ຮຽບຮ້ອຍ ສຳເລັດເນາະທຸກຄົນເນາະ. ຖ້າວ່າຕົວຢ່າງ ໂອເຄ ເຮົາຕ້ອງການມາເບິ່ງເບື້ອງຫຼັງຂອງຢູທູບເນາະ ເຮົາກໍຕ້ອງເຂົ້າມາເນາະ. ສ່ວນລາຍລະອຽດ ດຽວເຮົາຈະອັບເດດໂປຣໄຟລ໌ຕ່າງໆເນາະ ດຽວເຮົາຈະມາເບິ່ງກັນເນາະທຸກຄົນເນາະ ຕົວນີ້ເນາະ. ມາເບິ່ງເນາະ ເຮົາຈະມາປ່ຽນປົກກັນນະທຸກຄົນເນາະ. ເຮົາມາປ່ຽນປົກຊ່ອງເຮົາກັນເນາະ ທີ່ດາວໂຫຼດມາເມື່ອກີ້ເນາະ. ດຽວມາເບິ່ງກັນທຸກຄົນເນາະ. ໂອເຄ ມາເບິ່ງກັນເນາະ ວ່າປົກເຮົາມັນຊິໄດ້ສ່ຳໃດ. ດຽວເນາະ ດຽວປ່ຽນກັນ. ເລືອກປົກບາດໜຶ່ງເນາະທຸກຄົນເນາະ ປົກນີ້ກໍໄດ້ເນາະ. ໂອເຄ ສຳເລັດເນາະທຸກຄົນເນາະ. ອັນນີ້ຄືປົກຊ່ອງຂອງມັນເນາະ. ອັນນີ້ກໍຈະເປັນເບື້ອງຫຼັງເນາະ ແບັກກຣາວທາງຫຼັງມັນເນາະ ວ່າ ໂອເຄ ເຮົາຈະທຳເປັນແບບໃດເນາະທຸກຄົນເນາະ. ອັນນີ້ເຮົາກໍກົດເຜີຍແຜ່ໄປເນາະ. ແລ້ວກໍກົດເຜີຍແຜ່ໄປ. ຫຼັງຈາກນັ້ນເນາະ ເຮົາອັບໂຫຼດຄລິບອີ່ຫຍັງຕ່າງໆໄປແລ້ວເນາະ ຈັ່ງໄດ້ ເບິ່ງເນາະທຸກຄົນເນາະ ຈັ່ງໄດ້ເບິ່ງເນາະ ຈັ່ງໄດ້ເບິ່ງວິທີການອີ່ຫຍັງຕ່າງໆເນາະທຸກຄົນເນາະ. ຍົກຕົວຢ່າງ ດຽວນຳຊິລອງອັບໂຫຼດຄລິບອັນໜຶ່ງໄວ້ເນາະ. ນຳມີຄລິບອັນໜຶ່ງຢູ່ເນາະ. ໂອເຄ ດຽວລອງເບິ່ງຄລິບອັນໜຶ່ງເນາະ ວິດີໂອ. ໂອເຄ ດຽວມາເບິ່ງເນາະ. ນຳຄືວ່ານຳມີຄລິບອັນໜຶ່ງກ່ຽວກັບວອລເລັດໂຕນີ້ເນາະ. ໂອເຄ ອີກໂຕໜຶ່ງໄປໃສລະເນາະ ດຽວເນາະ ດຽວນຳຊິເອົາລົງໃຫ້ເບິ່ງເນາະ. ສຳລັບໂຕນີ້ກະ ຄລິບໂຕນີ້ກະ ຜູ້ໃດທີ່ຢາກຈະຫາແອດຣອບເນາະ ກະສາມາດເຂົ້າມາເອົາໄດ້ເນາະທຸກຄົນເນາະ ເຂົ້າມາຫາ. ປັດຈຸບັນນີ້ກະຍັງແຈກຢູ່ເນາະທຸກຄົນເນາະ. ດຽວມາເບິ່ງກັນເດີ. ບໍ່ເຫັນແລ້ວເນາະ ດຽວເນາະ ຄລິບມັນໄປໃສ ດຽວແປັບໜຶ່ງເດີ. ແຕ່ເອົາຄລິບນີ້ລົງກ່ອນກໍໄດ້ເນາະ. ດຽວນຳຊິລອງອັບໂຫຼດຄລິບເນາະ. ເຮົາມາເບິ່ງກັນ ຕົວນີ້ເນາະ ວິທີຫາຫຼຽນ NFT ເນາະ ອັນນີ້ກໍຍັງແຈກຢູ່ເນາະ NFT ຟຣີເນາະ ຟຣີ ໄດ້ຮັບກັບທຸກໆຄົນທີ່ເຂົ້າມາເຮັດກິດຈະກຳແຈກລຸ້ນມູນຄ່າເນາະ ມູນຄ່າເລີ່ມຕົ້ນ ເລີ່ມຕົ້ນເນາະ. ດຽວນຳຈັບ ເລີ່ມຕົ້ນນີ້ ຕົວຢ່າງເດີ 30 USDT ເນາະ ຫາເນາະ 7000 ເນາະ USDT ເນາະ. ອັນນີ້ເນາະ ສຳລັບຜູ້ໃດທີ່ລິງກະສົນໃຈລິງເນາະ ນຳກະຊິແປະລິງໄວ້ໃຫ້ເນາະ. ຜູ້ໃດທີ່ຍັງບໍ່ທັນໄດ້ເຂົ້າມາເຮັດກິດຈະກຳຮັບເນາະ ໂອເຄ ດຽວນຳຈະສອນໂພສໃຫ້ເບິ່ງເນາະ ແລ້ວກະກົດຖັດໄປເນາະ. ຕົວນີ້ເນາະ ບໍ່ແມ່ນສຳລັບສ້າງຂຶ້ນມາເພື່ອເດັກນ້ອຍເນາະ ຕິກໃສ່ເນາະ. ຄືສອງໂຕນີ້ ຖ້າເປັນເດັກນ້ອຍມັນຊິໄດ້ກ່ຽວກັບເນື້ອຫາກ່ຽວກັບເດັກເນາະ ມັນຈະໄດ້ນ້ອຍກວ່າເນາະ ສຳລັບເງິນເນາະ. ກົດຖັດໄປເນາະທຸກຄົນເນາະ. ຖັດໄປເນາະ ຕົວນີ້ໃຫ້ເລືອກເປັນສາທາລະນະເນາະ ແລ້ວກໍກົດເຜີຍແຜ່ໄປເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະທຸກຄົນເນາະ. ມາເບິ່ງກັນເນາະ ຫຼັງຈາກເຮົາອັບຄລິບໄປແລ້ວຊິເປັນຈັ່ງໃດເນາະທຸກຄົນເນາະ. ແລ້ວເຮົາຈະມາເບິ່ງກັນວ່າ ໂອເຄ ໃນສ່ວນຂອງການຕັ້ງຄ່າເດ ເປັນຈັ່ງໃດເນາະທຸກຄົນເນາະ. ແປັບໜຶ່ງເນາະ ກຳລັງອັບໂຫຼດເນາະ ຊ່ອງເນາະ. ໂອເຄ ເຂົ້າມາຊ່ອງ ຍັງບໍ່ມີຜູ້ຕິດຕາມເນາະ ເພາະວ່າເຮົາກຳລັງອັບໂຫຼດໄປເນາະ ຈັດການວິດີໂອເນາະ. ເຮົາມາເບິ່ງກັນເນາະ ວ່າຊິເປັນຈັ່ງໃດເນາະ. ປັດຈຸບັນນີ້ເຮົາກຳລັງອັບໂຫຼດເນາະທຸກຄົນເນາະ. ດຽວເຮົາມາເບິ່ງກັນເດີ ວ່າຈະເປັນຈັ່ງໃດເນາະ. ຕົວນີ້ຈະເປັນໜ້າໃນສ່ວນຂອງ YouTube Studio ຕົວນີ້ເນາະ YouTube Studio ເນາະ. ດຽວແປັບໜຶ່ງເນາະ ລໍໃຫ້ອັບໂຫຼດສຳເລັດເນາະ. ອັນນີ້ກຳລັງດຳເນີນການຢູ່ເດີທຸກຄົນເດີ. ຫຼັງຈາກນັ້ນເນາະ ໃຫ້ທຸກຄົນເນາະ ອັບໂຫຼດຄລິບແລ້ວເນາະ ເລື່ອນເຂົ້າມາຫາການສ້າງລາຍໄດ້ຕົວນີ້ເນາະ ການສ້າງລາຍຮັບເນາະ. ອັນນີ້ເນາະ ກົດໃນການສ້າງ YouTube ເນາະທຸກຄົນເນາະ. ໜຶ່ງເນາະ ຕ້ອງມີຜູ້ຕິດຕາມຄົບ 1000 ຄົນເນາະ. ສອງ ຕ້ອງມີຊົ່ວໂມງເນາະ ຢູ່ໃນສ່ວນຂອງ 1000 ຊົ່ວໂມງເນາະ. ຕົວນີ້ກະທຳການຜູກເບີ ຢືນຢັນເບີແບບສອງຊັ້ນເນາະ. ຕົວນີ້ກະຖ້າຫາກບໍ່ຜິດກົດຫຍັງກະສາມາດຮັບໄດ້ເນາະທຸກຄົນເນາະ. ຫຼັງຈາກນັ້ນກົດແຈ້ງເຕືອນເມື່ອສັນມີສິດເນາະ ກົດໄວ້. ເວລາມັນຄົບແລ້ວເນາະ ຫຼັງຈາກຄົບສອງເງື່ອນໄຂນີ້ ມັນກໍຈະແຈ້ງເຕືອນ ສາມາດສ້າງລາຍຮັບໄດ້ທັນທີເນາະ ໃນ YouTube ເນາະທຸກຄົນເນາະ. ອັນນີ້ສຳລັບຄລິບເນາະ ຂອງວິທີການສ້າງລາຍໄດ້ເນາະ ໃຜທີ່ຢາກຈະເປັນຢູທູບເບີເນາະ ປະເທດລາວເຮົາກໍສາມາດສ້າງລາຍຮັບແລ້ວເນາະທຸກຄົນເນາະ. ໃຜທີ່ມີຄຳຖາມ ຫຼືວ່າສ້າງ YouTube ໄປແລ້ວ ກົດເກນຕົວໃດບໍ່ຜ່ານ ບໍ່ເຂົ້າໃຈຕົວໃດເນາະ ສາມາດສອບຖາມນຳໄດ້ເນາະ. ນຳຍິນດີໃຫ້ຄຳປຶກສາເນາະ ບໍ່ວ່າການລົງທຶນໃນສິນຊັບດິຈິຕອນເນາະ ລົງທຶນໃນການເທຣດຄຣິບໂຕເນາະ ແລ້ວກະສື່ມີເດຍອອນລາຍ ມາເກັດຕິງອອນລາຍເນາະ. ນຳພ້ອມໃຫ້ຄຳປຶກສາສຳລັບເຍົາວະຊົນຄົນລຸ້ນໃໝ່ທີ່ຢາກຈະສ້າງສັນຜົນງານເນາະ ບໍ່ວ່າຈະເປັນ YouTube Marketing ຫຍັງຕ່າງໆກໍແລ້ວແຕ່ເນາະທຸກຄົນເນາະ. ອັນນີ້ກໍມາຮອດສ່ຳນີ້ເນາະ ຖືວ່າ YouTube ຂອງເຮົາເນີ້ຍ ສຳເລັດລະ ການເປີດ YouTube ການລົງທະບຽນ ການສ້າງ YouTube ທີ່ເຮັດໃຫ້ເຮົາເນີ້ຍສາມາດມີລາຍຮັບໄດ້ເນາະທຸກຄົນເນາະ. ຖືວ່າຮອດນີ້ກໍຖືວ່າສຳເລັດ ມີແຕ່ວ່າລໍເກນຜູ້ຕິດຕາມຜ່ານເນາະ ແລ້ວກະຊົ່ວໂມງຜ່ານ ກໍຖືວ່າເຂົ້າສືບຕໍ່ຂະບວນການການສ້າງລາຍຮັບຂອງ YouTube ໄດ້ແລ້ວເນາະທຸກຄົນເນາະ. ດຽວຄລິບຕໍ່ໄປນຳຈະມາເບິ່ງວ່າ ໃຫ້ເຫັນເບິ່ງວ່າ ຖ້າຫາກສອງເກນນີ້ຜ່ານແລ້ວ ຈະຕ້ອງເຮັດຈັ່ງໃດຕໍ່ເນາະທຸກຄົນເນາະ. ຝາກກົດໄລກົດແຊນຳກັນເດີເນາະທຸກຄົນເນາະ. ຂອບໃຈທຸກຄົນທີ່ເບິ່ງແຕ່ຕົ້ນຈົນຈົບເນາະ.